ານຜູ້ຊົມ. ແລ້ວກໍໃນຕອນນີ້ເນາະ ຈະໃຫ້ທ່ານຜູ້ຊົມນັ້ນມາຕິດຕາມເບິ່ງເຫດການຂີ້ລັກງັດແງະກັນແດ່ເນາະ, ເຊິ່ງວ່າໃນນີ້ເພິ່ນຈະມີລາງວັນນຳຈັບໃຫ້ຜູ້ໃດທີ່ວ່າມີເບາະແສຂອງໂຈນຜູ້ລັກເຄື່ອງເນາະ. ເຊິ່ງວ່າເຫດການດັ່ງກ່າວນີ້ແມ່ນເກີດຂຶ້ນຢູ່ທີ່ຮ່ອມ 4 ບ້ານໜອງບຶກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຕາມການໃຫ້ຂໍ້ມູນຂອງປະຊາຊົນຜູ້ທີ່ເສຍຫາຍ ໄດ້ເລົ່າເຫດການໃຫ້ຟັງວ່າ ໃນ 2 ເດືອນມານີ້ແມ່ນມີໂຈນມາລັກເຄື່ອງໃນເຮືອນເຖິງສາມຄັ້ງດ້ວຍກັນ. ຄັ້ງທີໜຶ່ງແມ່ນວັນທີ 18 ເດືອນ 6 ປີ 2019 ເສຍພັດລົມອາຍນ້ຳໄປໜຶ່ງເຄື່ອງ ແລ້ວກໍໄຟເບີຕັດເຫຼັກຕັດໄມ້ໜຶ່ງເຄື່ອງ. ແລ້ວກໍຄັ້ງທີສອງແມ່ນເກີດຂຶ້ນໃນວັນທີ 25 ເດືອນ 6 ປີ 2019 ແມ່ນເສຍລຳໂພງໄປໜຶ່ງໜ່ວຍ ແລ້ວກໍໄດ້ສາກໜຶ່ງເຄື່ອງ ແລະກໍໝາໂຕໜຶ່ງເນາະ ແລ້ວກໍເສຍໝາໄປອີກໂຕໜຶ່ງເນາະທ່ານຜູ້ຊົມ. ເຈົ້າ ແລ້ວກໍຄັ້ງທີສາມເນາະ ຄັ້ງລ່າສຸດເລີຍແມ່ນເກີດຂຶ້ນໃນວັນທີ 6 ເດືອນ 7 2017 ຂໍອະໄພເນາະ ເກີດຂຶ້ນໃນຄັ້ງວັນທີ 6 ເດືອນ 7 ປີ 2019 ແມ່ນມາລັກເອົາລົດຖີບ ແຕ່ບໍ່ສາມາດເອົາໄປໄດ້ເນາະ ເລີຍປະໄວ້ແຄມຮົ້ວນັ້ນເອງທ່ານຜູ້ຊົມ. ມູນຄ່າການເສຍຫາຍແມ່ນຫຼາຍລ້ານເຕີບ ເຊິ່ງສິ່ງທີ່ໂຈນໄດ້ເຮັດໃນການລັກໃນແຕ່ລະຄັ້ງແມ່ນການເອົາກະແຈໄປເກາະໃສ່ປະຕູເຮືອນເນາະ, ເບິ່ງຈາກຄລິບວິດີໂອເລີຍເນາະທ່ານຜູ້ຊົມ, ໄປເກາະໃສ່ປະຕູເຮືອນຄົວທຸກຄັ້ງເລີຍໃນການເຂົ້າໄປລັກ ເພື່ອວ່າມີຄົນໄດ້ຍິນ ຫຼື ບໍ່ສາມາດອອກຈາກເຮືອນໄດ້, ເຊິ່ງໄດ້ເຮັດໃຫ້ເຈົ້າຂອງບ້ານນີ້ບໍ່ພໍໃຈ ແລ້ວກໍໄດ້ໂພສລົງທາງເຟສບຸກ ແລ້ວກໍໄດ້ແຈ້ງມາຍັງໂທລະພາບລາວສະຕາຂອງພວກເຮົາ ໃນການປະກາດຫາຜູ້ທີ່ວ່າມີເບາະແສນຳໄປສູ່ຈົນຈັບໄດ້ເນາະ, ຈົນສາມາດຈັບໂຈນຜູ້ນີ້ໄດ້. ເຈົ້າ ຜູ້ກໍ່ເຫດດັ່ງກ່າວແມ່ນຈະໃຫ້ເງິນລາງວັນເນາະ, ກໍຄືຖ້າຫາກວ່າຜູ້ໃດມີເບາະແສຂອງຜູ້ທີ່ວ່າເປັນໂຈນນີ້, ເບິ່ງຈາກພາບຄລິບວິດີໂອນີ້ເນາະ, ຖ້າຫາກວ່າຄຸ້ນໜ້າຄຸ້ນຕາກັນ ຫຼືວ່າເຄີຍເຫັນແບບນີ້ເນາະທ່ານຜູ້ຊົມ, ສາມາດແຈ້ງໄປຫາເພິ່ນໄດ້ເນາະ, ເພິ່ນຈະໃຫ້ເປັນເງິນລາງວັນຈຳນວນ 1 ລ້ານກີບດ້ວຍກັນ. ເຊິ່ງທ່ານໃດມີເບາະແສສາມາດຕິດຕໍ່ຫາເຈົ້າໜ້າທີ່ໄດ້ເລີຍ ຫຼືວ່າຈະຕິດຕໍ່ຫາເຈົ້າຂອງບ້ານຜູ້ເສຍຫາຍກໍໄດ້ເນາະ, ເຊິ່ງວ່າເບີໂທຂອງເພິ່ນກໍຄືເບີໂທລະສັບໝາຍເລກ 020 2313 3324, 2313 3324. ເພິ່ນຊື່ເອື້ອຍບຸນເນາະ ເປັນເຈົ້າຂອງບ້ານນັ້ນເອງເນາະທ່ານຜູ້ຊົມ. ຖືວ່າເພິ່ນກໍຢາກມີການຈັບໂຈນໄດ້ຫັ້ນແຫຼະ ເພາະວ່າ ເຈົ້າ ມັນເກີດຂຶ້ນເລື້ອຍໆ ແລ້ວກໍເປັນເກີດຂຶ້ນຖີ່ເລີຍເນາະ, ເດືອນ 6 ແລ້ວກໍເດືອນ 7 ຕິດຕໍ່ກັນສາມຄັ້ງດ້ວຍກັນ ກໍຊິແມ່ນຜູ້ເກົ່ານັ້ນແຫຼະ. ສະນັ້ນແລ້ວເພິ່ນກໍຢາກນຳເອົາໂຈນຜູ້ດັ່ງກ່າວນີ້ມາລົງໂທດເນາະ ເພື່ອໃຫ້ຫຼາບໃຫ້ຈື່ກັນເນາະ. ສະນັ້ນແລ້ວໃຜມີເບາະແສແຈ້ງໄປຫາເພິ່ນໄດ້, ດຽວເພິ່ນມີລາງວັນສົມມະນາຄຸນໃຫ້ເນາະທ່ານຜູ້ຊົມ. ເຈົ້າ.